ສະບາຍດີ ສະບາຍດີທ່ານຜູ້ຊົມເນາະ, ມື້ນີ້ເນາະ ສາວລາວພາທ່ານຜູ້ຊົມມາຍ່າງຫຼິ້ນຢູ່ສວນສາທາລະນະເນາະ ຢູ່ຈີນເນາະ, ຢູ່ໃນມະຫາວິທະຍາໄລຢູ່ຈີນເນາະ, ຢູ່ໃນຮົ້ວມະຫາວິທະຍາໄລ. ປາດ ຂ້ອຍລະສະອອນໝາກພີລາເນາະ, ໝາກທັບທິມຫັ້ນນະ. ນີ້ນະ ໂອ້ຍ ເປັນດີຂະໜາດທ່ານຜູ້ຊົມເດ້. ກໍເລີຍເກັບພາບມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນ. ຕົ້ນໝາກພີລາທ່ານຜູ້ຊົມ ຫຼາຍຂະໜາດ ຫຼາຍຄັກແຮງວ່າ. ນີ້ ເປັນໝາກຫຼາຍທ່ານຜູ້ຊົມ, ຢູ່ນີ້ເຂົາເຈົ້າມັກປູກຕົ້ນໄມ້ກິນໝາກເດີເນາະ. ໝາກພີລາກໍມີ ໝາກມີ້ ໝາກມ່ວງ ບໍ່ໄດ້ອຶດພີ່ນ້ອງ. ວັນສຸກໃຫຍ່ມາຊິໄດ້ມາອັບເດດໃຫ້ເບິ່ງອີກເດີທ່ານຜູ້ຊົມເດີນີ້ເດີ. ຕອນນີ້ຍັງນ້ອຍຢູ່ເນາະ. ໂອ້ຍ ຂ້ອຍສະອອນຄັກ. ຢູ່ໃນໂຮງຮຽນເນາະ ເຂົາເຈົ້າປູກໝາກໄມ້ກິນໝາກຫຼາຍເດ້ຢູ່ນີ້ນະ. ຕົ້ນໝາກພີລານີ້ນະ. ຕົ້ນໝາກພີລາເປັນໝາກບັກຫຼາຍໆ ຢູ່ໃນໂຮງຮຽນທ່ານຜູ້ຊົມເນາະ, ເຂົາເຈົ້າປູກຫຼາຍໆເດ້. ຂ້ອຍສະອອນ ກໍເລີຍເກັບພາບໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນ. ສະອອນນະເດ້. ຈາກມື້ນັ້ນເນາະ ໄດ້ມາຖ່າຍໂຕແມງເຜິ້ງມາຫາເກສອນ ມາມື້ນີ້ເປັນໝາກແລ້ວເດ້. ມາເບິ່ງ ເປັນໝາກຫຼາຍເນາະ, ຕົ້ນກໍບໍ່ໄດ້ສູງປານໃດ. ສະອອນຫຼາຍ ຢູ່ນີ້ເຂົາເຈົ້າຮັກທຳມະຊາດ ຮັກປູກຕົ້ນໄມ້ເນາະ, ປູກຕົ້ນໄມ້ໃຫ້ໝາກກໍໄດ້ກິນໝາກທ່ານຜູ້ຊົມ. ແລະ ພາທ່ານຜູ້ຊົມມາເບິ່ງໝາກພີລາເນາະ, ຕົ້ນນ້ອຍໆກໍເປັນໝາກຫຼາຍໝາກດີເນາະ. ສະອອນກໍເລີຍພາທ່ານຜູ້ຊົມມາເບິ່ງຊົມສວນໝາກໄມ້ນຳກັນ. ທີ່ຈິງເປັນສວນຍ່າງຫຼິ້ນເນາະ, ແຕ່ວ່າມີຕົ້ນໄມ້ກິນໝາກ ນີ້ແຫຼະ ຄວາມງາມສະອອນຫຼາຍ ກໍເລີຍອົດໃຈບໍ່ໄດ້ເນາະ, ຕ້ອງໄດ້ຖ່າຍໄດ້ບັນທຶກໄວ້ເບິ່ງທ່ານຜູ້ຊົມ. ຂອບໃຈທຸກທ່ານເນາະ ທີ່ເບິ່ງແຕ່ຕົ້ນຈົນຈົບເດີ. ຂອບໃຈຫຼາຍໆ ຄັນວ່າທ່ານຜູ້ຊົມທ່ານໃດຫາກໄດ້ເບິ່ງມາຮອດນີ້ເນາະ, ຂອບອົກຂອບໃຈຫຼາຍໆ ທີ່ເບິ່ງ ທີ່ຕິດຕາມ ທີ່ໃຫ້ກຳລັງໃຈ. ດຽວມື້ໜ້າເນາະ ຊິເກັບພາບມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມອີກ. ຂອບໃຈຫຼາຍໆ ທຸກການຮັບຊົມເດີ. ຂອບໃຈຫຼາຍໆ ທ່ານຜູ້ຊົມ. ຖ້າມັກເນາະ ກໍຢ່າລືມກົດຕິດຕາມ ກົດຊັບສະໄຄຣບ ເປັນກຳລັງໃຈໃຫ້ແດ່ເດີ. ມື້ນີ້ໄປກ່ອນ ພົບກັນໃໝ່ຄລິບໜ້າ. ບາຍບາຍ.